ສະບາຍດີ, ຂໍຕ້ອນຮັບທ່ານເຂົ້າສູ່ຄລິບການຮຽນພາສາຈີນກາງທາງອອນລາຍກັບອາຈານແຈັກ ບຣາວ. ມື້ນີ້ເຮົາມາຮຽນ 15 ຄຳສຸພາສິດຈີນ ພາກທີ 2 ນຳກັນ. 汉语成语。浪子回头，浪子回头 ກັບເນື້ອກັບຕົວ. 做贼心虚，做贼心虚 ກິນປູນຮ້ອນທ້ອງ. 生死存亡，生死存亡 ຄໍຂາດບາດຕາຍ. 长命百岁，长命百岁 ອາຍຸໝັ້ນຂວັນຍືນ. 生意兴旺，生意兴旺 ທຸລະກິດຈະເລີນຮຸ່ງເຮືອງ. 闔家欢乐，闔家欢乐 ຄອບຄົວຜາສຸກສີວິໄລ. 苦口良药，苦口良药 ຫວານເປັນລົມ ຂົມເປັນຢາ. 不辞而别，不辞而别 ໄປໂດຍບໍ່ລາ. 不速之客，不速之客 ມາໂດຍບໍ່ໄດ້ຮັບເຊີນ. 如鱼得水，如鱼得水 ໄດ້ດັ່ງໃຈຄິດ. 一马当先，一马当先 ນຳໜ້າພາທາງ. 天长地久，天长地久 ຊົ່ວກາລະນານ. 天衣无缝，天衣无缝 ສົມບູນຈົນບໍ່ມີບ່ອນຕິ. 生死之交，生死之交 ຫົວສ້ຽວຫົວຂວັນ. 岌岌可危，岌岌可危 ອັນຕະລາຍຮ້າຍແຮງ. ແລະ ທັງໝົດນີ້ກໍຄືເນື້ອຫາທີ່ຂ້າພະເຈົ້າໄດ້ນຳມາສະເໜີໃນມື້ນີ້. ທ່ານສາມາດຕິດຕາມຂໍ້ມູນເພີ່ມເຕີມໄດ້ທີ່ Facebook Fanpage ເກັ່ງຈີນ 汉语棒棒哒 ກັບຂ້າພະເຈົ້າ ອາຈານແຈັກ ບຣາວ.